ປັນຈັ່ງໃດພີ່ນ້ອງເອີຍ ທີມງານທາງນີ້ເອົາເນາະ ເອົາຜູ້ໃດຊິຖວາຍ ທີມງານເນາະ ລູກຫຼານບ້ານເຮົາ ເອົາ ຂໍເຊີນຂຶ້ນຫ້າງເລີຍເດີ. ເຈົ້າພາບ ເອົາຂຶ້ນເລີຍ ຂຶ້ນເລີຍ ເອົາຂຶ້ນສະບາຍກໍໃຫ້ເພິ່ນຂຶ້ນເລີຍ ໃຫ້ເພິ່ນຂຶ້ນເລີຍ ລູກຫຼານເຮົາເອົາຢູ່ນະ ຖວາຍນະ. ເອົາ ເປັນຈັ່ງໃດພີ່ນ້ອງເຮົາ ຜູ້ໃດຕຽມພ້ອມແລ້ວເຂົ້າສູ່ໜ້າເວທີ ຫາບັ້ງໄຟເດີພີ່ນ້ອງເຮົາ ລູກຫຼານຜູ້ໃດຕຽມພ້ອມແລ້ວ ຊິເດີນມາໜ້າ ໄປແລ້ວມັນຄ່ຳ ຢ້ານເກີດບໍ່ທັນ ຈັບເວລາມັນຊິບໍ່ໄດ້ເດີພີ່ນ້ອງເຮົາ ໃຫ້ມາຊິເກີດແລ້ວ ບັ້ງໄຟກໍຍັງບໍ່ມາ ມີເຫັນຢູ່ ເພາະວ່າເບິດເວລາແລ້ວ ມັນກໍແພ້ເລີຍແບບນີ້ ພີ່ນ້ອງເຮົາເດີ ໃຫ້ຕຽມພ້ອມເລີຍ ໃຫ້ລໍເບິ່ງດີໆ ພີ່ນ້ອງເຮົາ ບັ້ງໄຟເຮົາ ຊິບໍ່ພາດ. ເອົາ ພີ່ນ້ອງເຮົາ ທີມງານບັ້ງໄຟ ຕ້ອງມາຈູດເດີ ທາງໜ້າບັ້ງໄຟ ເພາະວ່າຜູ້ໃດບໍ່ພ້ອມ ຜູ້ໃດບໍ່ຕຽມພ້ອມ ເປັນຜູ້ນຳເລີຍ ຜູ້ຖວາຍ ເພິ່ນລໍຄິວທີ 2 ເນາະ ຜູ້ຈັບເວລາກະຖືກ່ອນ ຫຼືວ່າແນວໃດ ຜູ້ໃດພ້ອມກ່ອນ ອັນນີ້ຈະເອົາລົງກຳມະການທາງລຸ່ມເດີ ທາງເທິງນີ້ ທາງລຸ່ມເນາະ ທາງລຸ່ມສັ່ງມາແລ້ວ ແລ້ວກະຊິເຮັດຕາມ ຊິສັ່ງຕາມພີ່ນ້ອງເຮົາ. ເອົາ ຜູ້ໃດບໍ່ທັນລົງທະບຽນກໍເຂົ້າມາເດີ ທັງເປັນກັບທີມງານ ລູກຫຼານບ້ານທ່າຊະໂນເຮົາກໍເຂົ້າມາເລີຍ ຢ້ານມັນຄ່ຳເນາະ ບ້ານທ່າຊະໂນເຮົານີ້ ຕາເວັນຕົກນີ້ມັນຄ່ຳທຸກມື້ເລີຍໃດ ມັນຊິໄດ້ໄຟຟ້າມັນເຕັມເລີຍ ໄດ້ກັນ ມັນຊິບໍ່ ເຮີ້ຍ ສັນຍາບໍ່ ສັນຍາ ຂໍ ຮຽນເຊີນພີ່ນ້ອງເດີ ຜູ້ໃດພ້ອມ ກໍບອກອະນຸກຳມະການຢູ່ທາງໜ້າຮ້ານບັ້ງໄຟເດີ ຜູ້ໃດບໍ່ພ້ອມ ລອງຄືບັ້ງໄຟຕຽມພ້ອມ ຂະບວນຕຽມພ້ອມເນາະ ແລ້ວກໍຊິເປີດໂຕແລ້ວ ກໍຊິຂຶ້ນຮ້ານແລ້ວ ກໍໄປແຈ້ງອະນຸກຳມະການເບິ່ງຢູ່ທາງໜ້າຮ້ານບັ້ງໄຟ ຄືບັ້ງໄຟທີມງານໃດ ຄືວ່າແນວໃດເນາະ ແມ່ນມີມາບໍ່ ມີຜູ້ຈັດ ມີຜູ້ຈັດເປັນກັນເອງບໍ່ ທີມງານບັ້ງໄຟເນາະ ກໍແລ້ວແຕ່ ເພື່ອນໄປເລີຍ ກຳມະການເຮົາ ທາງໜ້າຮ້ານບັ້ງໄຟເນາະ ພີ່ນ້ອງເຮົາ ສຸດຍອດ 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 ໂອ້ ເອົາ ເປັນຈັ່ງໃດ ມາເອົາຂໍ້ມູນກ່ອນບ້ານເຮົາ ມາແຕ່ບ້ານໃດ? ບັ້ງໄຟເຮົາ ພຸ້ນແຫຼະ ອະນຸກຳມະການເພິ່ນ ພຸ້ນແຫຼະ ພຸ້ນແຫຼະ ແຈ້ງມາກ່ອນວ່າພ້ອມບໍ່ ຫຼືບໍ່ພ້ອມເນາະ. ອຸ້ຍ ກ້ອງເຫຼືອງບໍ່ໄດ້ ກ້ອງໂຕນີ້ ເອົາກ້ອງໂຕນີ້ ຫຼາຍໜ່ວຍ ຫຼາຍໜ່ວຍ. ເປັນຈັ່ງໃດທີມງານມັກມ່ວນເຮົາບາດນີ້ ມີແຕ່ສະເໜີ ສະເໜີ ແນມໜ້າແນມຫຼັງບາດ. ແລ້ວກໍຢູ່ໃນນີ້ ເປັນຈັ່ງໃດ ເປັນຈັ່ງໃດທີມງານ ໂອ້ຍ ທີມງານຊ່າງພາບບໍ່ ທີມງານເສືອຊ່າງພາບ. ພ້ອມແລ້ວບໍ່? ເອົາ ໂອເຄ ຊິນັບໃຫ້ເດີ ສາມ ສອງ ໜຶ່ງ. ເອົາ ຂອບຄຸນຂອບໃຈລູກຫຼານບ້ານເຮົາ ພໍເອົາລາງວັນເພິ່ນວ່າ ພໍເອົາລາງວັນ ພໍຈັບເວລາເພິ່ນວ່າເພິ່ນຊິຈູດຖວາຍ ລູກຫຼານເຮົາ ເບິດຈັກປ໋ອງແລ້ວ? ເບິດຈັກປ໋ອງແລ້ວ? ມາຈູດຖວາຍ ໂອ້ ເອື້ອຍຢູ່ບ້ານໃດ? ລູກຫຼານອີກຄົນໜຶ່ງເນາະ ເປັນຈັ່ງໃດມາເປັນຄົນໃນງານ. ອໍ ມາກັບໃຜ? ມາກັບທີມງານ ເນາະ. ເຮົາມາແຕ່ອຸດົມວິໄລ ເຮົາມາແຕ່ອຸດົມວິໄລ ຫຼັກ 8. ຂໍຂອບຄຸນ ຂອບຄຸນ ຜູ້ໃຫ້ຄຸນ ຜູ້ທີ່ບັ້ງໄຟເພິ່ນວ່າ ໃນໜ້າທີ່ການງານ ຫຼືວ່າການຮ່ຳຮຽນ ລູກຫຼານພີ່ນ້ອງບ້ານເຮົາ ເພິ່ນແລ້ວແຕ່ເນາະ ຄຳອະທິຖານ ເປັນຖວາຍພະ ຖວາຍແຂນກໍໄດ້ ບັ້ງໄຟເຮົາເນາະ. ມາຟັງທີມງານເຮົາ ຢ່າ ເພິ່ນກໍຊິກະຊອກມາເນາະ ມາພ້ອມເນາະ ທີມງານລູກຫຼານ ເກີດຖວາຍ ຂໍພອນ ເຈົ້າຟ້າ ເຈົ້າແຜ່ນ ເຈົ້າແຜ່ນດິນ ວ່າຈັ່ງໃດລູກຫຼານ ຊອບບໍ່? ຕຽມຊອບບໍ່? ຫຼືວ່າຈັ່ງໃດບາດນີ້? ໂອ້ ບັ້ງໄຟຖວາຍ ຕຽມພ້ອມແລ້ວບໍ່ນີ້? ເອົາ ສາມ ສອງ ໜຶ່ງ. ນີ້ພີ່ນ້ອງເຮົາ ຂະໜາດບັ້ງນ້ອຍໆ ຈູດຖວາຍກໍມີເດ້ນະ. ໂອ້ ມັນມາເພິ່ນຄັກເນາະ ບັກຫຳເນາະ ບັກຫຼ້າເນາະ. ຄລິບເຈົ້າລົງໃນຄລິບອີ່ຫຍັງກໍໃຫ້ຕິດຕາມເຈົ້າຢູ່. ໂດຍ ຄລິບບັ້ງໄຟກັບຄລິບພາໄປທ່ອງໄປທ່ຽວ. ໂດຍ ໃຫ້ຕິດຕາມເຈົ້າຢູ່. ໂດຍ ຂອບໃຈ ອັນໃດນັ້ນ ຂອບໃຈຫຼາຍໆ ອ້າຍ. ຫາກເຫັນໂຕຈິງ ໂອ້ຍ. ໂດຍ ຂອບໃຈຫຼາຍໆ. ໄປເຫັນໃນກ້ອງມາໄດ້ໜຶ່ງ ມາເຫັນໂຕຈິງ ມັນບໍ່ຫຼໍ່ຕາຍກະດອກກະເດຍແທ້ເວີຍ. ຂອບໃຈຫຼາຍໆ ອ້າຍຢູ່ບ້ານໃດ? ຢູ່ໂພໄຊ ສະຫວັນນະເຂດ. ໂອ້ ໂດຍ ໂດຍ ໂດຍ. ໄປເຫັນໂຕຈິງມັນກໍຫຼໍ່ຕາຍກະດອກກະເດຍເລີຍ. ຂອບໃຈຫຼາຍໆ ອ້າຍ. ໂອ້ ບັ້ງໜັກຂຶ້ນແລ້ວ. ຕອນນີ້ຄົນກຳລັງແຫ່ມາຫຼາຍ ຕອນນີ້ຄົນກຳລັງແຫ່ມາຫຼາຍ ຄົນຫຼາຍເລີຍຕອນນີ້ ຄົນໂຄດຫຼາຍເລີຍ. ມາແລ້ວ. 6 ໂມງເຮົາຈະປິດການແຂ່ງຂັນເນາະ ເຮົາຈະມອບລາງວັນ ເຮົາຈະບໍ່ແກ່ຍາວເວລາອີກ. ຄົນດັງຄົນດອເຈົ້ານະ. ໂອ້ ທີມງານວະນີ້ ທີມງານບ້ານດຽວກັນເລີຍວະນີ້. ໂອ້ ໂດຍ ໂດຍ ໜຶ່ງ ສອງ ສາມ. ເປັນຈັ່ງໃດພີ່ນ້ອງເຮົາ ຕາມຄິວແດ່ເດີ ເບິ່ງແດ່ເດີ. ຍອດເລີຍ ສຸດຍອດ. ເບິ່ງກ່ອນວ່າຊິຈູດ ໃສ່ບັ້ງໄຟ. ໂດຍ ຂອບໃຈ. ບັ້ງໄຟບ້ານອ້າຍເດ້ ບັ້ງໄຟອ້າຍ ບັ້ງໄຟອ້າຍເດ້. ໄປແລ້ວ ຈູດເລີຍ ຊະນະແລ້ວ ຊະນະເລີຍ ກິນແລ້ວ ລິບເມກເລີຍ ກິນຂາດເລີຍ. ໝູ່ຈູດກ່ອນ ເຮົາກໍລໍຕາມຄິວເຂົ້າໄປ ເຮົາບໍ່ພາໄປກັນ. ເບິ່ງເພິ່ນລົງເຟສລົງລາຍ ຫາເຫັນຕົວຈິງ ຫຼໍ່ຂະໜາດ ຫາກັນເຫັນຕົວຈິງ ຫາກັນເຫັນ ຫາກັນເຫັນຕົວຈິງແລ້ວນີ້. ເພິ່ນລົງເຟສລົງລາຍ FC ມາ FC ແລ້ວນີ້ ຫາກັນລົງເຟສລົງລາຍ ເບິ່ງມາຫຼາຍເທື່ອ ໂຕຈິງປະຈຳໃຈ ໃນໂທລະສັບມັນຊິໄດ້ ມາເບິ່ງໂຕຈິງ ປາດໂອ້ຍ ສ່ຳກັບອັນສອນລາມເລີຍເຮີ້ຍ ຫຼໍ່ຂະໜາດ. 12 ກິໂລ ໃຫ້ເພິ່ນກຽມພ້ອມ ແຈ້ງມາທາງອະນຸກຳມະການເຮົາ ວ່າຊິຈູດຖວາຍເນາະ ຂໍພອນເທວະດາ ໃຫ້ແຈ້ງມາທາງເຈົ້າໜ້າທີ່ເນາະ ຜູ້ໃດທີ່ຈັບເວລາ ໃຫ້ຖາມອະນຸກຳມະການຢູ່ທາງລຸ່ມວ່າພ້ອມຊິໃຫ້ຈູດບໍ່ ຄັນບໍ່ພ້ອມ ແລະໃຫ້ຖອຍອອກມາຂ້າງນອກກ່ອນເນາະ ພີ່ນ້ອງເຮົາເນາະ ເພາະວ່າມັນຊິສູນມາເທິງໃດ ຜູ້ໃດເປັນຜູ້ໃດ ຜູ້ໃດຊິຈັບເວລາເນາະ ພີ່ນ້ອງເຮົາຂໍໃຫ້ຮ່ວມມືແດ່. ສາມາດຕິດຕາມຊົມມິວສິກ ກຽມພ້ອມແລ້ວ ພີ່ນ້ອງເຮົາ ບັ້ງໄຟຖວາຍ 12 ກິໂລ ຈາກແກຣມมี่ໂກລ ກຽມພ້ອມແລ້ວ ຢ່າງຈຸໃຈກວ່າໃຄ ໄດ້ທີ່ຊ່ອງແກຣມທີວີ ສາມ ສອງ ໜຶ່ງ ຫຼືດາວໂຫຼດແອັບພລິເຄຊັນ GMM Channel. ເປັນຈັ່ງໃດຄືມີໄຟໄໝ້ໃຫ້ພີ່ນ້ອງເຮົາ ເປັນຈັ່ງໃດ? ມາກໍ ສາມ ສອງ ໜຶ່ງ ໂອ້ຍ ມັນເປັນຈັ່ງໃດບາດນີ້ ຂໍພອນຈັ່ງໃດບາດນີ້? ສາມ ສອງ ໜຶ່ງ ສາຍໄຟຫຼຸດ ສາຍໄຟຫຼຸດ. ໂອ້ຍ ນັບສາມເທື່ອແລ້ວ ເຮັດຈັ່ງໃດ ມັນເປັນຈັ່ງໃດລະບາດນີ້? ໂອ້ຍ ຈະຕົວະກັນດອກ ຕົວະທ່ານຜູ້ຊົມດອກແບບນີ້ ຮະ? ບັ້ງໄຟນ້ອຍທາງຂ້າງນີ້ ກຽມພ້ອມບໍ່ ຫຼືວ່າແນວໃດ? ເຮັດຈັ່ງໃດບາດນີ້? ໂອ້ ຂໍພອນໃໝ່ເບິ່ງດູພີ່ນ້ອງເຮົາ. ມາແລ້ວ. ເປັນຈັ່ງໃດເນາະພີ່ນ້ອງເຮົາ ບັ້ງໄຟໃຫຍ່ ບັ້ງໄຟເມືອງເພິ່ນທີ່ຈູດຂໍພອນ ກະເລີຍຂັດຂ້ອງທາງດ້ານການເຕັກນິກ. ຈັກໂລນີ້ອ້າຍ? ຈັກໂລນີ້? ພ້ອມບໍ່? ຊິຂຶ້ນແລ້ວວະນີ້ນະ? ເພັດໄພລິນບໍ່ນີ້? ແມ່ນບໍ່? ມາແຕ່ບ້ານໃດນີ້? ຮະ? ບ້ານນີ້ແຫຼະ ບ້ານທ່າ. ພ້ອມເດີ ສາມ ສອງ ໜຶ່ງ ນີ້ ພີ່ນ້ອງເຮົານີ້ຈະວ່າພ້ອມ ໜ້ອຍແຫຼະ. ໂອ້ ຈຳນວນມັນ ເອົາແນວນັ້ນບໍ່? ໂອ້ ເອົາ ພີ່ນ້ອງເຮົາ ຜູ້ໃດບໍ່ທັນສະໝັກນັ້ນ ໂອ້ໂຫ ເພິ່ນຊິປິດຮັບສະໝັກແລ້ວເດີບາດນີ້ 4 ໂມງ. ມາກັບທີມງານບໍ່ນີ້? ມາກັບທີມງານບໍ່ນີ້? ເພາະ 6 ໂມງເພິ່ນປິດການແຂ່ງຂັນ ພີ່ນ້ອງເຮົາ. ອ້າຍຊື່ແນວໃດ? ຜູ້ໃດມາໄວໆ ໂອເລ່ບໍ່? ອ້າຍໂອເລ່. ໃຊ້ຫຼາຍທີ່ສຸດ ມັນຊິລ່ວງເວລາ. ລິບເລີຍແຫຼະ ບັ້ງນີ້ນະ ລິບກິນຂາດເລີຍ. ພີ່ນ້ອງເຮົາຜູ້ໃດມາ ຖ້າມາເດີພີ່ນ້ອງເຮົາ. ເອົາມາຈັກບັ້ງນີ້? ເພິ່ນຊິປິດຮັບສະໝັກ 4 ໂມງເດີ ເບິ່ງຕອນນີ້ກໍເທົ່າໃດແລ້ວ. ມັນບໍ່ແມ່ນຕິບະ? ໂອ້ຍ ມັນຊິເບິດເວລາແລ້ວພີ່ນ້ອງ. ບັ້ງນັ້ນບໍ່ແມ່ນແລ້ວ ບັ້ງນັ້ນນະ. ບໍ່ທັນມາກໍໂທຫາກັນເດີພີ່ນ້ອງເຮົາ. ເຮັດເອງບໍ່ນີ້ນະ? ເຮັດເອງບໍ່? ເພາະວ່າ 6 ໂມງເພິ່ນປິດການແຂ່ງຂັນ ປິດການຈູດບັ້ງໄຟເນາະ. ການແຂ່ງຂັນເພິ່ນປິດໃນ 6 ໂມງເນາະ ເພາະວ່າຈັບເວລາບໍ່ໄດ້. ຊ່ອງພາບມືດພາບມົວ ຈັບເວລາບໍ່ໄດ້ເດີພີ່ນ້ອງເຮົາ ບໍ່ວ່າກັນໄດ໋ຈັກໜ້ອຍເນາະ. ຖ້າຜູ້ໃດກຽມພ້ອມ ຄະນະກຳມະການເຮົາທັງລຸ່ມແຈ້ງມາຕື່ມເນາະ. ເອົາ ເອົາ ມາເລີຍ ມາເລີຍ ພີ່ນ້ອງເຮົາ ຜູ້ໃດ ຕອນນີ້ຄົນກຳລັງມາຫຼາຍ ຄົນກຳລັງມາຫຼາຍ. 6 ກິໂລ 3 ກິໂລ ຈັບເວລາແຂ່ງຂັນເນາະ. 3 ກິໂລ ລາງວັນເທົ່າໃດກໍ? 7 ແສນ 7 ແສນບໍ່ 3 ກິໂລ? ໂອ້ ໄດ້ 7 ແສນພຸ້ນເດີພີ່ນ້ອງເຮົາ 3 ກິໂລ. ໂອ້ ພ້ອມຖ້ວຍລາງວັນອີກ. ໂອ້ ຂ້ອຍກໍຢາກໄດ້ຄືກັນຢູ່ 7 ແສນ. ໂອ້ ມີ 7 ແສນ 5 ແສນ 3 ແສນອີກແລ້ວພີ່ນ້ອງເຮົາ. ມີບັ້ງໃຫຍ່ອີກ 6 ໂລຫັ້ນເທົ່າໃດ? ລ້ານໜຶ່ງ. ໂອ້ໂຫ 1 ລ້ານພຸ້ນ. ໂອ້ ໄດ້ 1 ລ້ານພ້ອມຖ້ວຍອີກ. ປາດໂທ້ ພີ່ນ້ອງ ຜູ້ໃດບໍ່ຢາກໄດ້ບໍ່? ຜູ້ໃດຜູ້ໜຶ່ງ 6 ໂລນະ ໄດ້ເງິນ 1 ລ້ານ ພ້ອມຂັນອີກ. ໂອ້ຍ ໄດ້ຂັນໜຶ່ງເດີ ສາທຸເດີ. ເອົາ ຂໍພອນດີໆເດີພີ່ນ້ອງເຮົາ ຜູ້ໃດຊິຊະນະ ຜູ້ໃດຊິຈັບເວລາໄດ້ຫຼາຍ. ເອົາ ພີ່ນ້ອງເຮົາ ເສືອເດີ ຄືຟ້າມືດຟ້າມົວແທ້ ຈັ່ງໃດກໍໄດ້ ຕຽມພ້ອມ. ຖາມອະນຸກຳມະການເວລາເຮົາວ່າພ້ອມບໍ່ ຢູ່ລຸ່ມພຸ້ນ ຫຼືວ່າແນວໃດເນາະ ພີ່ນ້ອງເຮົາ. ໂອ້ ບັ້ງໄຟທີມງານລຸງພົນຄຳມ່ວນ 12 ກິໂລ ເພິ່ນຈູດຖວາຍ ເພິ່ນວ່າ. ໂອ້ ພ້ອມແລ້ວບໍ່? ພ້ອມແລ້ວບໍ່? ສາມ ສອງ ໜຶ່ງ. ໂຄດງາມເລີຍ ພີ່ນ້ອງເຮົາເນາະ. ໂອ້ໂຫ. ຢ່າໃຫ້ບັງທີ່ເສື້ອ ຢ່າໃຫ້ເສື້ອທີ່ບັງ. ໂຄດງາມເລີຍບັ້ງກີ້ນີ້. ທີມງານເຮົາ ຂຶ້ນຄັກອີ່ຫຼີ ມາແຕ່ຄຳມ່ວນ. ອໍ ບັ້ງໄຟເພິ່ນກໍຂຶ້ນຄັກໆ ສູງໆແທ້ໆ. ເພິ່ນມາສະໜັບສະໜູນ. ຈັກໂລນີ້? ຮ່ວມງານບຸນບັ້ງໄຟບ້ານ ສອງ. ອ້າຍມາແຕ່ບ້ານໃດ? ເປັນປີສຸດທ້າຍ. ບ້ານນີ້ເຫາະ? 12 ໂລ ສ່ຳກັນນີ້ກັບບັ້ງຂຶ້ນກີ້ນີ້ນະ ສ່ຳກັນນີ້ກັບບັ້ງຂຶ້ນກີ້ນີ້. ທີມງານຫຍັງ ໂດມຄຳບໍ່? ຄືຂຽນໃສ່ວ່າໂດມຄຳ ໂດມຄຳບໍ່? ທີມງານໂດມຄຳ. ເພາະວ່າຂອບຟ້າມັນມືດ ຢ້ານຝົນມາຄືມື້ວານນີ້ ຊິຈັບເວລາບໍ່ໄດ້. ອ້າຍຊື່ແນວໃດນີ້? ອ້າຍຊື່ແນວໃດ? ສາຍລົມ. ອັນນີ້ຈູດຖວາຍບໍ່ ຫຼືວ່າພະນັນ? ຈູດຖວາຍບໍ່ນີ້ ຫຼືພະນັນນີ້? ລົງເທົ່າໃດ? ໂອ້ໂຫ. ເອົາ ທາງອະນຸກຳມະການເຮົາທັງລຸ່ມ ຄັນພ້ອມແລ້ວກໍແຈ້ງມາເດີ. ວ່າເພິ່ນຊິຖວາຍບໍ່ ທີມງານໃດ? ເມືອງຢານີ້ກໍມາແຕ່ຄຳມ່ວນວ່າຊັ້ນ ຄືວ່າແຈ້ງມາແລ້ວ ປ້າດ ຊິໂທວ່າຊັ້ນ ເພິ່ນກໍມາໄກສົມຄວນ. ມາຊ່ວຍງານ ເອົາບັ້ງໄຟມາຈູດຢູ່ບ້ານທ່າສະໂນ ປ້າດ ຊິໂທ. ເອົາ ເພິ່ນວ່າຈູດຂໍພອນ ກໍສົມຜົນຂໍພອນເພິ່ນຢູ່ດອກເນາະ. ບັ້ງໄຟກໍຂຶ້ນສູງຂຶ້ນງາມ ຕາມເພິ່ນຊິຂໍພອນຢູ່ດອກ. ໂອເຄທຸກຄົນ ເຮົາຈົບ EP ນີ້ໄວ້ພຽງເທົ່ານີ້ກ່ອນ ດຽວຕໍ່ EP ຕໍ່ໄປ.